ໂດຍ ສະບາຍດີ. ສະບາຍດີ. ສະບາຍດີສາວໂສດຮອບສອງ ຫຼັງຈາກທີ່ວ່າບໍ່ໄດ້ມາຫາແຕ່ດົນເນາະທຸກຄົນ ຫາກໍມາພໍ້ເພິ່ນຢູ່ທົ່ງໄຮ່ທົ່ງນາ. ມາເຮັດຫຍັງນ້ອງຫຼ້າຢູ່ນາ? ມາເຝົ້າກ້າ. ຕົກກ້າເປັນທີ່ຮຽບຮ້ອຍ. ແມ່ນ. ໂດຍ ກ່ອນອື່ນກໍຊິຂໍອະນຸຍາດຖາມແບບຂໍ້ມູນເພິ່ນຄືນຫຼັງເນາະທຸກຄົນ ສຳລັບ FC ໃໝ່. ນ້ອງຫຼ້າແນະນຳຊື່ແດ່. ແນະນຳຊື່ໃໝ່ ຊື່ວ່າ? ວິຄືເກົ່າ. ຄືເກົ່າ. ຊື່ຄືເກົ່າ. ນ້ອງວິເນາະ ເພື່ອວ່າ FC ໃໝ່ບໍ່ຮູ້ຈັກນ້ອງເພິ່ນເປັນໃຜເນາະທຸກຄົນ. ນ້ອງວິຕອນນີ້ອາຍຸໄດ້ຈັກປີ? ເດືອນໜ້າກະ 19. ເດືອນໜ້າ. ດຽວນີ້ເດືອນ ເດືອນ 6. ດຽວນີ້ເດືອນ 6. ແມ່ນ. ເອົາ ໝາຍເຖິງເດືອນ 7 ຊິມາຮອດນີ້. ແມ່ນ. ເດືອນແບບວ່າເດືອນ 7 ວັນທີຫຍັງນ້ອງຫຼ້າ? ວັນທີ 3. ກະຄົບຮອບ 19 ປີ. ໃກ້ຊິຮອດວັນເກີດນ້ອງເພິ່ນແລ້ວເນາະທຸກຄົນ. ປາດໂທ້ ປີນີ້ນີ້ຊິມີຄົນມາສະຫຼອງວັນເກີດຢູ່ບໍ່ເນາະ ຫຼືວ່າຈັ່ງໃດ? ແຕ່ລະປີນີ້ກໍເຄີຍໄດ້ຂອງຂວັນຢູ່ບໍ່ນ້ອງຫຼ້າ? ບໍ່ເຄີຍ. ຕັ້ງແຕ່ເປັນສາວມານີ້ເດ້? ແມ່ນ. ຕັ້ງແຕ່ນ້ອຍຈົນເປັນສາວກໍຄືເກົ່າຄືເດີມ. ບໍ່ເຄີຍໄດ້ຂອງຂວັນວັນເກີດເນາະເພິ່ນວ່າ. ໂດຍ ປັດຈຸບັນນີ້ເປັນແນວໃດ ແບບວ່າມີຜູ້ບ່າວມາຄຸຍຢູ່ບໍ່? ບໍ່ມີ. ຍັງໂສດຄືເກົ່າ. ແມ່ນ. ເລື່ອງແບບວ່າ ຊິວ່າໃດ ເວລາການແບບຄຸຍນີ້ ຄືເຮົາກໍມີເວລາຄຸຍຢູ່ບໍ່ນ້ອງຫຼ້າ? ກໍມີຢູ່. ແຕ່ມັນບໍ່ມີຄົນເຂົ້າມາ. ແມ່ນ. ເອົາ ເປີດໃຈອີກຮອບເນາະນ້ອງຫຼ້າເນາະ. ແມ່ນ. ໂດຍ ຢາກໄດ້ຜູ້ຊາຍແບບເປັນປະມານໃດນ້ອງຫຼ້າ? ແບບໃດກໍໄດ້. ຢ່າວ່າຢາກໄດ້ຄົນຫຼໍ່. ອາຍຸຈັກປີ ແບບຢາກໄດ້ປະມານແບບຢາກຄຸຍ ຈັກປີ ຫາຈັກປີ 20 ຂຶ້ນໄປ. ປະມານແບບວ່າ 50 ຫຼືວ່າ 60 ກໍຍັງມີສິດຢູ່ບໍ່? ໂດຍ. ໃຫ້ໂອກາດຄືກັນ. ໃນໃຈນີ້ຄິດວ່າຊິລົມຜູ້ບ່າວທາງໃດ? ໄທ ລາວບໍ່ ຫຼືວ່າຢູ່ຕ່າງປະເທດ? ໄທ ຕ່າງປະເທດ. ຄັນຜູ້ບ່າວລາວນີ້ເດຊະ ໃນແຖວບ້ານເຮົານີ້ ບໍ່ຄຸຍ? ແມ່ນ. ເປັນແນວໃດຄືວ່າຊິເສົ້າໆຢູ່? ບໍ່ໄດ້ມາຫາແຕ່ດົນເນາະທຸກຄົນ ເບິ່ງຊິຊື່ຊິບານວ່າແຮງເສົ້າ. ໄປເຮັດຫຍັງມາຊ່ວງນີ້ນ້ອງຫຼ້າ? ບໍ່ໄດ້ເຮັດຫຍັງ. ຜັກກໍຍັງຂາຍຄືເກົ່າຢູ່ບໍ່? ບໍ່ໄດ້ຂາຍແລ້ວ. ຊ່ວງນີ້ຫັ້ນນະ? ແມ່ນ. ເປັນແນວໃດຄືຢຸດແລ້ວ? ມັນບໍ່ໄດ້ຂາຍ. ຜັກຫຼາຍຊີ້ບໍ່? ແມ່ນ. ລະດູແບບວ່າຝົນຕົກອີ່ຫຍັງແລ້ວຜັກມັນເກີດຫຼາຍບໍ່? ແມ່ນ. ໂດຍ ປັດຈຸບັນນ້ອງຫຼ້າເຮັດອາຊີບຫຍັງ? ບໍ່ໄດ້ເຮັດຫຍັງ. ຕອນນີ້ນີ້ ຊິລົງນາ ຊິເຮັດນາແລ້ວ. ກໍຄືຢູ່ເຮືອນລ້າໆແມ່ນບໍ່? ແມ່ນ. ໂດຍ ນ້ອງຫຼ້າຮຽນຈົບຫ້ອງໃດເກາະ? ມ.4. ໄດ້ໃບປະກາດບໍ່? ໄດ້. ເຄີຍໄປໄທບໍ່? ບໍ່ເຄີຍ. ເຄີຍເຮັດວຽກຫຍັງແດ່ຢູ່ລາວເຮົາ? ຍັງບໍ່ເຄີຍ. ແບບບໍ່ເຄີຍອອກໄປໄກຈາກບ້ານ? ແມ່ນ. ຍັງນ້ອຍປະສົບການເນາະທຸກຄົນ ຍັງບໍ່ໄດ້ອອກໄປແບບວ່າຖິ່ນໄກທາງໄກ. ແມ່ນ. ບໍ່ຄິດຢາກໄປທາງໄກບໍ່ນ້ອງຫຼ້າ? ຄິດຮອດພໍ່ແມ່ບໍ່ ຫຼືຈັ່ງໃດ? ແມ່ນ. ປັດຈຸບັນນີ້ນ້ອງຫຼ້າຢູ່ນຳໃຜ? ຢູ່ນຳພໍ່ນຳແມ່. ມີອ້າຍເອື້ອຍນ້ອງຈັກຄົນ? ບໍ່ມີ. ເປັນລູກສາວດຽວ ລູກສາວຫຼ້າກໍຢູ່ນີ້ ກົກກໍຢູ່ນີ້. ແມ່ນ. ຖ້າພໍ່ກັບຖ້າແມ່ຍັງຢູ່ນຳກັນບໍ່? ແມ່ນ. ເພິ່ນອາຍຸໄດ້ຈັກປີຕອນນີ້? 40 ປາຍ ແມ່ 30 ປາຍ. ຍັງໜຸ່ມຢູ່ເນາະ. ແມ່ນ. ຖ້າວ່າແບບວ່າມີຜູ້ບ່າວເນາະ ເພິ່ນຢາກຄຸຍກັບເຮົາປະມານນີ້ນະ ແຕ່ວ່າອາຍຸຫຼາຍກໍຄື ພໍ່ແມ່ເພິ່ນຊິອະນຸຍາດບໍ່ນ້ອງລະ? ອະນຸຍາດ. ອອກມາເປີດໃຈນີ້ເພິ່ນຮູ້ບໍ່? ຮູ້. ເພິ່ນບໍ່ໄດ້ວ່າແນວໃດບໍ່? ບໍ່. ຄືເຮົາຢູ່ບ້ານ ຢູ່ແຖວບ້ານນີ້ກໍບໍ່ມີຄົນເຂົ້າມາຈີບບໍ່ ຫຼືແນວໃດ? ບໍ່ມີ. ຕັ້ງບໍ່ມີ ຫຼືວ່າເຮົາບໍ່ສົນໃຈເຂົາ? ເຮົາບໍ່ສົນໃຈ. ເອີ ມັນຊິແປກເດ້ເນາະທຸກຄົນ ຄົນກໍຜູ້ຈົບຜູ້ງາມຢູ່ ບໍ່ມີຄົນແບບເຂົ້າມາ ມັນກໍຊິແປກເກີນໄປເນາະ. ປັດຈຸບັນນີ້ກໍຄືຕຽມໂຕຊິລົງນາຢ່າງດຽວບໍ່? ແມ່ນ. ບໍ່ໄດ້ໄປຫຼິ້ນໄປຫົວປາຕົງປາຕີ້ບໍ່? ບໍ່. ໝູ່ຄູ່ນີ້ກໍຍັງຫຼາຍຢູ່ບໍ່ນ້ອງລະ? ມີສອງສາມຄົນ. ຄືປັດຈຸບັນນີ້ແບບວ່າ ກໍມີເນາະ ສ່ວນໜຶ່ງທີ່ວ່າເພິ່ນຢາກມາຫາຫັ້ນນະ ແລະໃນຄລິບນ້ອງວ່າຍັງບໍ່ທັນພ້ອມໃຫ້ເພິ່ນມາຫາ. ແມ່ນ. ຕອນນີ້ຄືພ້ອມທີ່ຈະແບບວ່າໃຫ້ເພິ່ນມາຫາຢູ່ບໍ່? ພ້ອມ. ໂດຍ ຖ້າເພິ່ນຈະແບບນັດເຮົາໄປເບິ່ງ ຫຼືວ່າໄປດູໂຕເນາະ ຢູ່ໝ່ອງອື່ນ ທີ່ວ່າເຮົາບໍ່ເຄີຍໄປຫຍັງຊີ້ນະ ຄິດວ່າຈະໄປບໍ່? ໄປ. ຄືຕ້ອງເອົາໃຜໄປນຳແດ່ນ້ອງລະ? ເອົາໝູ່. ຫຼັກໆນີ້ຕ້ອງຂໍອະນຸຍາດຈາກພໍ່ແມ່ຄັກແນ່ບໍ່? ແມ່ນ. ພໍ່ແມ່ອະນຸຍາດແລ້ວຄືຊວນໝູ່ໄປເລີຍແມ່ນບໍ່? ແມ່ນ. ກໍປະມານນັ້ນເນາະທຸກຄົນເນາະ ຄືນ້ອງເພິ່ນຍັງໂສດຄືເກົ່າ ແລະກໍຍັງຫຼິ້ນລາຍເກົ່າບໍ່ ຫຼືວ່າລາຍໃໝ່ຕອນນີ້? ລາຍໃໝ່. ລາຍໃໝ່ແລ້ວ? ແມ່ນ. ຕັ້ງໄດ້ແຕ່ດົນແລ້ວ ຫຼືຈັ່ງໃດ? ບໍ່. ຄືຖ້າເພິ່ນຂໍມາແບບວ່າເພິ່ນຢາກຕິດຕໍ່ຫານ້ອງນີ້ ຄືຈະແຈ້ງຫຍັງໃຫ້ເພິ່ນ? ລາຍ ຢ່າງດຽວ ລາຍຢ່າງດຽວ ຫຼືອີ່ຫຍັງ? ລາຍຢ່າງດຽວ. ເບີໂທນີ້ແບບວ່າຄືບໍ່ສະດວກບໍ່? ແມ່ນ. ໃຫ້ນ້ອງເພິ່ນຢືນຢັນຈາກປາກເພິ່ນເອງເນາະທຸກຄົນ ວ່າສະດວກທາງໃດ. ທັກມາທາງລາຍຢ່າງດຽວ. ຊ່ວງເວລາໃດທີ່ວ່າເຮົາວ່າງຄຸຍກັບເພິ່ນແດ່ນ້ອງລະ? ຊ່ວງຕອນ 11 ໂມງຫາ 6 ໂມງ. ຄືຄັນຕອນເຊົ້າ ຫຼືວ່າຕອນເຊົ້າ ຫຼືວ່າຕອນເດິກເລີຍນີ້ ຄືບໍ່ວ່າງບໍ່ ຫຼືຈັ່ງໃດ? ແມ່ນ ບໍ່ວ່າງ. ປົກກະຕິ ນອນ. ປົກກະຕິນີ້ຊິນອນຈັກໂມງ ເຂົ້ານອນ? 8 ໂມງ 9 ໂມງ. 8 ໂມງ 9 ໂມງນີ້ ຄືຮຽບຮ້ອຍ ຫຼັບຮຽບຮ້ອຍ. ແມ່ນ. ໂພດວ່າເນາະ ຄືຊິມານອນແຕ່ເວັນແທ້ນ້ອງລະບໍ່? ມັນເຫງົາບໍ່ ຫຼືຈັ່ງໃດ? ມັນເຫງົາ. ນອກຈາກຫັ້ນກະເຮັດຫຍັງຊະ? ສົມມຸດວ່ານອນເດິກນີ້ເຮັດຫຍັງ? ຫຼິ້ນໂທລະສັບຫຼືຫຍັງ? ບໍ່ຫຼິ້ນໂທລະສັບ. ມື້ແລກເປັນແນວໃດ ມື້ນີ້ກໍຍັງເປັນແນວນັ້ນເນາະ. ຍັງເຂີນຢູ່ ຍັງເວົ້າໜ້ອຍຄືເກົ່າທຸກຄົນ. ກໍມີທັດສະນະຄະຕິທີ່ວ່າປ່ຽນໄປຢູ່ເນາະ ຈາກເດີມ ຈາກເມື່ອກ່ອນຍັງບໍ່ກ້າໃຫ້ FC ມາຫາ ແຕ່ວ່າຕອນນີ້ກໍກ້າໃຫ້ FC ມາຫາແລ້ວເນາະ. ໂດຍ. ຄິດວ່າພໍ່ຮ້າງພໍ່ໝ້າຍ ຫຼືວ່າຜູ້ບ່າວມີລູກຕິດນີ້ ຊິໃຫ້ໂອກາດເພິ່ນເຂົ້າມາຄຸຍຢູ່ບໍ່? ໃຫ້ຢູ່. ຫຼັກໆມັກຜູ້ຊາຍແບບໃດ? ຄິດວ່າເລື່ອງນິໄສໃຈຄໍເພິ່ນນີ້ນະ ຢາກໃຫ້ເປັນແບບໃດ? ເອົາໃຈເກັ່ງ. ໜຶ່ງຄືເອົາໃຈເກັ່ງ. ແມ່ນ. ມີສອງບໍ່? ບໍ່ມີ. ເອົາໃຈເກັ່ງແລ້ວຖືວ່າຈົບເລີຍແມ່ນບໍ່? ແມ່ນ. ມັກຢູ່ບໍ່ຜູ້ຊາຍແບບຫຼິ້ນທ່ຽວ ກິນເຫຼົ້າກິນເບຍ? ສົມມຸດວ່າເຮົາມັກນີ້ນະ ສະໄຕເຮົານີ້ຄືເຮົາມັກແບບຜູ້ຊາຍກິນເຫຼົ້າກິນເບຍ ໄປຫຼິ້ນໄປທ່ຽວນີ້ມັກຢູ່ບໍ່? ເລີ່ມມັກແລ້ວ. ເລີ່ມມັກແລ້ວ. ເອີ ເລີ່ມມີອາການມັກແລ້ວ. ກໍຄືໄປໄດ້ຢູ່ບໍ່? ແມ່ນ. ສູບຢານີ້ຄືໄດ້ບໍ່? ສູບໄດ້ຢູ່. ນ້ອງເອງບໍ່ໄດ້ມີໂລກປະຈຳໂຕບໍ່? ບໍ່. ແຂງແຮງປົກກະຕິເນາະ. ໂດຍ. ພໍ່ເຈົ້າມາບໍ່? ບໍ່. ຢ້ານວ່າເພິ່ນອອກມານາເນາະ. ໂອເຄ ມາຕໍ່ກັນເນາະທຸກຄົນ. ຫຼັງຈາກທີ່ຈັກຖາມຮອດໃສເນາະ ກໍມີແຕ່ວ່າຈະຖາມໄປເລື້ອຍໆເນາະທຸກຄົນ. ຄືມື້ກີ້ນີ້ນີ້ບໍ່ແມ່ນພໍ່ບໍ? ບໍ່. ແຕ່ເປັນພີ່ນ້ອງທີ່ວ່າມານາ. ແມ່ນ. ຄືອັນນີ້ແມ່ນໄຮ່ນາຕາກ້ານ້ອງລະເບິດເລີຍບໍ? ບໍ່ ມາເຮັດນາເຂົາເຈົ້າ. ແຕ່ລະປີນີ້ຫຍັງກໍເຮັດນາ ເຮັດນາໃຜ? ເຮັດນາພີ່ນ້ອງ. ຄືນາເຈົ້າບໍ່ມີບໍ? ບໍ່ມີ. ຄັນເຮົາມາເຮັດນາຄົນອື່ນແບບນີ້ນີ້ ໃຜພາເຮັດນ້ອງລະ? ອ້າຍ ອ້າຍລູກປ້າ. ຖ້າພໍ່ນີ້ເດຊະ ກໍເຮັດຄືກັນຫຼືຈັ່ງໃດ? ບໍ່ໄດ້ເຮັດ. ເອົ້າ ເຮັດຈັກຄົນນານະ? ສາມ. ມີເຈົ້າ ແລ້ວກໍນ້າສາວ ແລ້ວກໍອ້າຍ. ເຖົ້າພໍ່ກັບເຖົ້າແມ່ຄືເຈົ້າບໍ່ໄດ້ເຮັດເລີຍ? ແມ່ນ ເຂົາເຈົ້າບໍ່ເຄີຍເຮັດນາ. ເອົ້າ ແບບເພິ່ນບໍ່ເຄີຍເຮັດ ແລ້ວເພິ່ນບໍ່ຢາກເຮັດຊີ້ບໍ? ແມ່ນ. ເອົາ ເຮົາເປັນແນວໃດສະບັດ ພໍ່ແມ່ເພິ່ນບໍ່ເຄີຍເຮັດນາ ເຮົາຄືຊິມາເຮັດນາ? ຢາກເຮັດ. ຮະ? ຢາກເຮັດ. ພໍໄດ້ເຂົ້າກິນເນາະ. ແມ່ນ. ຄືທົ່ງນີ້ນີ້ເປັນທົ່ງແລກບໍ່ທີ່ວ່າມາເຮັດປີນີ້? ແມ່ນ. ໂດຍ ນ້ອງເພິ່ນມາເຝົ້າກ້າແນວນີ້ນີ້ ຖືວ່າມາທຸກມື້ເລີຍ ຫຼືວ່າຈັ່ງໃດ? ມາທຸກມື້. ຈາກເຮືອນ ຫຼືວ່າຈາກບ້ານເຮົາມາທົ່ງນານີ້ ປະມານຈັກກິໂລ? ໄກບໍ່? ໄກຢູ່. ຍ່າງມາ ຫຼືວ່າຂີ່ລົດມາ? ຂີ່ລົດ. ຄັນຍ່າງມານີ້ຮອດບໍ່ ປະມານຊົ່ວໂມງ 2 ຊົ່ວໂມງ? ບໍ່ຮອດ. ກໍອາດຈະໃກ້ກວ່າຫັ້ນ. ແມ່ນ ປະມານເຄິ່ງຊົ່ວໂມງ. ບັນຍາກາດດີດີເນາະທຸກຄົນ ແຕ່ວ່າຖ້າລົດໃຫຍ່ມາຄືຊິມາຍາກເນາະ. ສະບາຍຢູ່ເດ້ ມາຮອດນີ້ຫັ້ນນະ. ແມ່ນ. ບາງທີແບບວ່າ FC ຢາກມາຊົມວິວເນາະທຸກຄົນ ບັນຍາກາດຢູ່ໄຮ່ຢູ່ນາ ໃກ້ຈະແບບວ່າລົງດຳແລ້ວບໍ່? ໂດຍ. ປະມານຈັກທິດ? ອີກທິດສອງທິດກໍຊິໄດ້ດຳແລ້ວ. ຄັນແມ່ນວ່າເຮັດເບິດນີ້ ຄືເຮັດແຕກເບິດນີ້ ໄດ້ເຂົ້າປະມານຈັກຮ້ອຍ? ຍັງບໍ່ຮູ້. ເຮັດສາມຄົນ ປາດເນາະ ຄືຊິເກັ່ງ. ແນມໄປເບິ່ງນີ້ແບບມັນກໍກວ້າງເຕີບໄດ໋ເນາະ. ແມ່ນ. ຫຼືວ່າເຮົາຊິຈ້າງແຮງງານເພີ່ມເບາະ? ບໍ່ມີເງິນ. ບໍ່ມີເງິນຈ້າງ. ຕ້ອງໄດ້ລົງມືເອງເບິດເລີຍ. ແມ່ນ. ດົກດຳ ດົກດຳຢູ່ຫັ້ນນະເນາະ. ແມ່ນ. ໃນໃຈບໍ່ຢາກໄປຫຼິ້ນໄປທ່ຽວບໍ່? ຢາກໄປຢູ່. ຖ້າສົມມຸດວ່າມີຜູ້ໃຫຍ່ເພິ່ນຊັບພອດເນາະ ເພິ່ນຢາກສະໜັບສະໜູນ ນ້ອງຫຼ້າຢາກໄປຫຼິ້ນແຖວໃດ? ຄິດໄວ້ໃນໃຈຢູ່ບໍ່? ແບບໄປຫຼິ້ນທາງນັ້ນທາງນີ້ຍັງບໍ່ທັນຄິດໄວ້. ແມ່ນ. ແຕ່ໃນໃຈກໍຄືຢາກໄປໄວ້ກ່ອນ. ແມ່ນ. ພູກອກພູເກັດ ແບບວ່າຄືເຂົາເຈົ້າເວົ້ານີ້ນະ ແບບເປັນແບບທະລົງທະເລຫຍັງປະມານນີ້ນະ ຄິດຢາກໄປຫຼິ້ນຢູ່ບໍ່? ຢາກໄປຢູ່. ຫຼືວ່າຢາກໄປສະຖານທີ່ແບບວັດວາອາຮາມບໍ່ ແທນທີ່ທະເລບໍ່ ຫຼືຈັ່ງໃດ? ໄປແບບໃດກໍໄດ້. ນ້ອງຫຼ້າບໍ່ໄດ້ເມົາເຮືອ ເມົາລົດ ເມົາຍົນບໍ່? ບໍ່. ໄປໄດ້ອັນຫຼາຍທີ່ຫຼາຍບ່ອນຢູ່ເນາະ. ແມ່ນ. ຄັນຖ້າວ່າເພິ່ນຢາກພາເຮົາໄປຫຼິ້ນນຳ ກໍຄືນ້ອງຫຼ້າສະດວກໄປ ຄິດວ່າແມ່ຊິອະນຸຍາດໃຫ້ໄປປະມານຈັກມື້? ປະມານມື້ໜຶ່ງ. ມື້ດຽວ? ແມ່ນ. ຕ້ອງໄດ້ກັບແລ້ວບໍ່? ແມ່ນ. ປ້າ ບາງທີແບບວ່າມັນໄປຫຼາຍໝ່ອງຫຼາຍບ່ອນຫັ້ນນະເນາະ ນ້ອງຫຼ້າ. ແມ່ນ. ໂດຍ ອະນຸຍາດໜຶ່ງມື້ເພິ່ນວ່າ ຖ້າວ່າມາຫຼິ້ນນີ້ໜ້າຈະໄດ້ ຄັນຖ້າວ່າໃຫ້ເຮົາໄປຫຼິ້ນໜຶ່ງມື້ນີ້ອາດຈະບໍ່ພໍ ເອື້ອຍຄິດວ່ານະ. ມື້ນີ້ກໍບໍ່ມີຫຍັງຫຼາຍເນາະທຸກຄົນ ມາອັບເດດເລື່ອງລາວຂອງນ້ອງເພິ່ນຄືເກົ່າຫັ້ນແຫຼະ. ຕອນນີ້ກໍສະຖານະຫົວໃຈແມ່ນຍັງໂສດຄືເກົ່າ. ຍັງຈີບໄດ້ຄືເກົ່າ. ຄັນແມ່ນວ່າເພິ່ນທັກມາກະຄິດວ່າຈະກ້າເປີດກ້ອງໃຫ້ເພິ່ນແບບເຫັນໜ້າເຫັນຕາຢູ່ບໍ່? ກ້າ. ແນວໃດກໍເຈົ້າກໍລອງແບບຄຸຍນຳເພິ່ນລອງເບິ່ງເນາະ ແຕ່ລະຄົນ. ໂດຍ. ຄັນວ່າຄົນໃດຄຸຍແລ້ວບໍ່ໂອເຄກະ ນ້ອງຫຼ້າກໍຕັດໄປເອງ. ໂດຍ. ຫາກສ່ວນຫຼາຍເພິ່ນກໍຢາກຄຸຍກັບເຮົາແບບວ່າ ຢາກຮູ້ວ່າເຮົາມີຕົວຕົນແທ້ບໍ່ນະ. ບາງເທື່ອເພິ່ນທັກມາຫຼາຍ ແຕ່ວ່າເຮົາຕອບລັບດ້າມຄຳອີ່ຫຍັງປະມານນີ້ ເພິ່ນກໍອາດຈະບໍ່ປະທັບໃຈ ເພິ່ນກໍເລີຍບໍ່ຄຸຍຕໍ່. ມີບໍ່ແບບນັ້ນ? ມີ. ນ້ອງຫຼ້າເປັນຄົນເຮັດແບບນັ້ນ ຫຼືວ່າເພິ່ນເຮັດແບບນັ້ນ? ເຮັດແບບນັ້ນ. ຖາມຕົງໆນີ້ ມັນບໍ່ມີແນວເວົ້າບໍ່ ຫຼືຈັ່ງໃດ? ແມ່ນ ບໍ່ມີແນວເວົ້າ. ເອົາ ເຮົາບໍ່ຢາກຮູ້ເລື່ອງຂອງເຂົາບໍ່? ບໍ່ວ່າຕິ ຄືເພິ່ນເຂົ້າມາຄຸຍນີ້ ບໍ່ໄດ້ຖາມເລີຍເລື່ອງສ່ວນໂຕເພິ່ນ? ແມ່ນ. ຖ້າວ່າເພິ່ນເຕັມໃຈບອກສ່ຳໃດກໍຮູ້ແຄ່ສ່ຳນັ້ນ. ແມ່ນ. ບໍ່ໄດ້ຖາມອີກວ່າເຈົ້າໂສດບໍ່ ເຈົ້າເຄີຍແຕ່ງງານບໍ່ ຈັ່ງຊັ້ນຈັ່ງຊີ້? ບໍ່. ປາດໂທ້ ອັນເຈົ້າຫາເປັນຝ່າຍແບບຕອບຢ່າງດຽວເນາະ. ແມ່ນ. ອັນເຈົ້າກິນເຂົ້າແລ້ວບໍ່ ກະໂດຍຈ້າ ແລ້ວກະແລ້ວແມ່ນບໍ່? ຈັ່ງພໍແຫຼະ ຜູ້ບ່າວເພິ່ນຈັກນ້ອຍໃຈເນາະ ກະຖາມເພິ່ນໄປແດ່ວ່າ ເຈົ້າກິນເຂົ້າແລ້ວບໍ່ ຫຍັງປະມານນີ້ ຖາມກັບໄປແດ່ ພໍເພິ່ນດີໃຈ. ຫາກມັນເປັນສະໄຕຂອງເຈົ້າເອງ ຫຼືວ່າເຮົາຕັ້ງບໍ່ຢາກຄຸຍກັບເພິ່ນ ແລະ ເວົ້າໜ້ອຍກັບເພິ່ນ? ເປັນສະໄຕ. ບໍ່ວ່າກັບໃຜກໍຄືແມ່ນແບບນີ້ແມ່ນບໍ່? ແມ່ນ. ຢ້ານວ່າເລືອກຕອບເລືອກອັນເວົ້າຫັ້ນນະ ຢ້ານວ່າແຕ່ລະຄົນນີ້ມີສິດບໍ່ເທົ່າກັນ. ເທົ່າກັນເບິດເນາະ. ກະໂອເຄເນາະທຸກຄົນ. ນ້ອງຫຼ້າມີຫຍັງຢາກບອກຜູ້ບ່າວແບບທີ່ເພິ່ນຖ້າຄຸຍກັບເຮົາຢູ່ບໍ່ ແຕ່ວ່າເຈົ້າບໍ່ສົນໃຈເພິ່ນ? ບໍ່ມີ. ໂດຍ ສຳລັບຄົນໃໝ່ນີ້ກະຍັງມີສິດ ແລ້ວກະບໍ່ວ່າຈະເປັນໜຸ່ມທາງໃດ ຄືຕອນນີ້ນີ້ຕ້ອງເລີ່ມຈາກສູນໃໝ່ເບິດທຸກຄົນເນາະ. ແມ່ນ. ເອື້ອຍແນະນຳວ່າ ສົມມຸດວ່າຄຸຍໄປແລ້ວນ້ອງຫຼ້າບໍ່ມັກກະບອກເພິ່ນໄປຕົງໆກໍໄດ້ເດີ. ໂດຍ. ເດ ແບບເປັນອ້າຍເປັນນ້ອງອີ່ຫຍັງກັນກໍໄດ້. ຄັນວ່າເຮົາເວົ້າໄປຕົງໆແລ້ວເພິ່ນບໍ່ໂອເຄກະສຸດແລ້ວແຕ່ເພິ່ນຫັ້ນນະ ປະມານນີ້. ໂດຍ. ໂອເຄ ສຳລັບຄລິບນີ້ກໍຈະໄດ້ຂໍໂຕຈົບໄວ້ກ່ອນເນາະ ເພາະວ່ານ້ອງເພິ່ນບໍ່ມີແນວເວົ້າກັບຂ້ອຍນະ. ມື້ໜ້າມື້ໃນຊິມາລົມນຳໃໝ່ເນາະ. ໂດຍ ສະບາຍດີ.